ເບິ່ງຄືຕ່ຳໆ ທຸກຄົນເນາະ ບາດເຮົາຂຶ້ນມາກໍ ໂອ້ ສູງເຕີບເດ້ນີ້. ມັນຕ່ຳບໍ່ຈັກ. ສູງເຕີບ ເຮືອນປ້າໃບເພິ່ນ. ມີສູງຢູ່ບໍ່? ສູງ ນີ້ມັນເປັນຂ້າງນີ້ກໍໄດ້ ນີ້ມັນເປັນໄມ້ຕົວນີ້ຍັງເຫຼືອຢູ່ ເນາະ. ເມືອແຕ່ລະມື້ຈັກໂມງຊ່າງ? 4 ໂມງ. 4 ໂມງເນາະ 4 ໂມງຄືເລີກງານທຸກຄົນ ເພາະວ່າບ້ານເພິ່ນໄກເນາະ. ຄັນວ່າບ້ານເອງກໍຊິເຮັດຈົນຄ່ຳພຸ້ນແຫຼະເນາະ ແຕ່ວ່າບ້ານມັນໄກ ກໍເລີຍເລີກແຕ່ 4 ໂມງ. ກາບສະຫວັດດີ ແລະ ສະບາຍດີ ບໍ່ວ່າ FC ຝັ່ງໄທ ແລະ ຝັ່ງລາວເນາະທຸກຄົນ. ຕອນນີ້ເຮົາມາເບິ່ງໄມ້ ໄມ້ຄືບໍ່ພໍເທື່ອ ທາງເອື້ອຍນ້ອຍເພິ່ນສັ່ງທຸກຄົນ ກໍຄືໄມ້ຍາວເນາະ ໄມ້ 5 ແມັດນີ້ຈະສາມໂຕທຸກຄົນ ແຕ່ວ່າໄມ້ 4 ແມັດນີ້ສີ່ໂຕ ແຕ່ເພິ່ນວ່າຍັງບໍ່ໄດ້ ຍັງບໍ່ໄດ້ມື້ນີ້ເນາະ. ແຕ່ວ່າມື້ອື່ນນີ້ອາດຈະໄດ້ຢູ່ບໍ່ອ້າຍ ມື້ອື່ນ ເຈົ້າຄິດວ່າ? ເຮົາກໍຍັງບອກບໍ່ໄດ້. ຍັງບອກບໍ່ໄດ້ເນາະ. ຕ້ອງຄຸຍເພິ່ນກ່ອນ. ໂອ້ ໂດຍ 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 ໂດຍ. ເຮົາຊິບອກແລ້ວ ແລ້ວໂທບອກທີຫຼັງກໍໄດ້. ໂດຍ ເອົາເບີເຮົາໄວ້ດຸ. ໄດ້ ໄດ້ ຄຸຍກັບເພິ່ນແລ້ວເຮົາຊິບອກໄດ້. 99563303 ໂທເຂົ້າມາເລີຍເດີ. 99 56 56 33 36 03 03. ໂດຍ ເພາະວ່າເຮົາມາຕອນນັ້ນທຸກຄົນ ເຮົາສັ່ງໄມ້ບໍ່ພໍເນາະ ກັບບ່າວຫຼ້າເນາະ ສັ່ງໄມ້ບໍ່ພໍເທື່ອ ແລ້ວກະເຮົາມາສັ່ງໃໝ່ອີກເທື່ອໜຶ່ງເນາະທຸກຄົນ. ຕິດບໍ່? ໂທລະສັບຢູ່ນີ້ແຫຼະ. ບໍ່ວ່າຕິ ເຮົາປິດເຄື່ອງ ບໍ່ໄດ້ປິດ. ເພິ່ນວ່າແນວໃດ? ບໍ່ຕິດ. ນີ້ ເປີດຢູ່. ບໍ່ຕິດ. 99563303 ອ້າວ ຄືແປກແທ້. ແມ່ນຊີ້ແຫຼະ ບາງຄົນກໍວ່າບໍ່ຕິດຫັ້ນເນາະ. ຫັກເລກຄືເນາະ ເລກຄືເນາະ. ແມ່ນ ບອກເບີເຈົ້າດູ. 92115043. 9211 5043. ແມ່ນບໍ່? ແມ່ນ ໆ. ຢ່າວ່ານະ ໂທຫາລາວກໍບໍ່ຕິດອີກເນາະທຸກຄົນ ເຮົາກໍຊິຍອມໂທລະສັບຄືກັນແຫຼະ. ມິດອີກຊິ. ຂໍອະໄພ. ອ້າວ ເບີທີ່ທ່ານກົດບໍ່ສາມາດຕິດຕໍ່ໄດ້ ກະລຸນາກົດ ມັນຄືເປັນແນວນີ້ ຖືກບໍ່ເບີເຈົ້ານີ້? ຖືກ ໆ. ຖືກບໍ່? The number you dial cannot be connected. Please try again later. ແມ່ນໆ ຖືກແລ້ວ. ອ້າວ ຄືບໍ່ໄດ້ເນາະ. ເງີດຄືກັນເນາະທຸກຄົນເນາະ ກໍຄືບ່າວສັນຍາເອົາເບີບ່າວສັນຍາໃຫ້ເພິ່ນ ເພິ່ນໂທມາບໍ່ຕິດ ເຮົາໂທຫາເພິ່ນບໍ່ຕິດ ມັນເປັນຫຍັງເກາະນີ້ ເປັນຍ້ອນເຄືອຂ່າຍເນາະ. ຢ້ານແມ່ນ. ດຽວເຮົາຊິໂທນຳຫຼັງເດີ ມື້ອື່ນເດີອ້າຍເດີ. ທຸກຄົນ ບັດນີ້ເຮົາກະບໍ່ໄດ້ໄມ້ມື້ນີ້ເນາະ ກະຄືທາງເຮົາກະລີບໆແດ່ຫັ້ນນະອ້າຍ ເພາະວ່າຢາກເຮັດຫຼັງຄາກ່ອນ ຫຼັງຄົງຫຼັງຄາກ່ອນເນາະທຸກຄົນ. ທາງຊ່າງເພິ່ນກະໃຫ້ເລັ່ງມື ແລ້ວກະທາງເຮົາກະຢາກໃຫ້ມັນແລ້ວໄວແດ່ເນາະ. ບັດນີ້ເຮົາກະຊິໄດ້ໄປຢ້ຽມຢາມຊ່າງຢູ່ທີ່ເຮືອນປ້າໃບທຸກຄົນ ກະຄືເຮົາຊື້ນ້ຳເປັບຊີ ແລ້ວກະເອັມຮ້ອຍເນາະທຸກຄົນເນາະ ໄປຝາກເພິ່ນເນາະທຸກຄົນ. ເອົ້າ ຈັ່ງໃດກະໄປຕິດຕາມຢູ່ເຮືອນເພິ່ນເລີຍທຸກຄົນ ໄປຮັບຊົມນຳກັນຢູ່ພຸ້ນແຫຼະທຸກຄົນ. ຕອນນີ້ເຮົາຮອດທາງແວ່ເຮືອນຂອງເຂົາເຈົ້າແລ້ວເນາະທຸກຄົນ ກະຄືເຮົາຊິໄປເບິ່ງວ່າຊ່າງຮອດຂັ້ນໃດແລ້ວເນາະ. ກະຄືມື້ວານນີ້ກະຫາຕັ້ງທຸກຄົນ ແຕ່ວ່າມື້ນີ້ເພິ່ນຊິໄດ້ປູຕົງແລ້ວຫຼືຍັງເນາະ. ທາງຊ່າງເພິ່ນກິນເຂົ້າກັບອີ່ສັງເນາະທຸກຄົນ ເຮົາກະຍັງບໍ່ຮູ້ເນາະມື້ນີ້ເນາະ. ໂອ້ ເລີ່ມປູຕົງແລ້ວເດີທຸກຄົນ. ເອົາເລີຍ ເອົາເລີຍ ເອົາເລີຍ. າວ ສະບາຍດີຊ່າງ. ສະບາຍດີ ສະບາຍດີ. ໂອ້ ປູຕົງແລ້ວບໍ່ບາດນີ້? ເອີ ເລີ່ມແລ້ວ ເລີ່ມປູຕົງແລ້ວທຸກຄົນເນາະ. ໂອ້ ເລີ່ມປູເປັນທີ່ຮຽບຮ້ອຍແລ້ວ. ບ່ອນນອນພັກຜ່ອນບໍ່ນະ? ບ່ອນນອນພັກຜ່ອນ. ໂອ້ ຊ່າງກິນເຂົ້າແລ້ວບໍ່? ໂອ້ ແກງໜໍ່ໄມ້. ເຮົາມາບໍ່ທັນທຸກຄົນ ເຮົາກໍຊິເອົານ້ຳໃຫ້ເພິ່ນເນາະ. ເອົາຈອກມາໃຫ້ແດ່ເດີ. ໂອ້ ເທໂອບແລ້ວເນາະນີ້ເນາະ. ເພາະວ່າເທມື້ວານນີ້ ຫຼືມື້ນີ້ ອັນນີ້ຫາ? ເທມື້ນີ້ເນາະ. ໂອ້ ໂດຍ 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 ໂດຍ. ເຮັດຫຍັງຢູ່ຊ່າງ? ກຳລັງຊິນອນ. ກຳລັງຊິນອນ. ກຳລັງຊິພັກຜ່ອນ. ໂອ້ ສະບາຍດີ ສະບາຍດີ. ເອົາ ສະບາຍດີ. ນີ້ນ້ຳ M100 ນີ້ M150 ເນາະທຸກຄົນເນາະ ຊື້ມາຕ້ອນຊ່າງເພິ່ນ. ອໍ ກໍຄືທາງເຮົາກະມາແຕ່ຈຸດສຸມພຸ້ນ ເພື່ອຊິມາຮອດ. ມາແຕ່ຈຸດສຸມ. ໂດຍ. ໂອ້ ມີວຽກບໍ່ຢູ່ພຸ້ນກະ? ແມ່ນ. ໄປທາງນ້ອງອາເບີຍເພິ່ນ ມາແຕ່ອັບເດດເຮືອນນ້ອງອາເບີຍ ກໍເລີຍມານີ້ເນາະທຸກຄົນເນາະ. ທາງຢູທູບເບີເພິ່ນນີ້ກໍບໍ່ໄດ້ຢູ່ເນາະ. ບໍ່ໄດ້ຢູ່ ໄປເລີຍ ມີວຽກ ມີ ວຽກຫຼາຍເນາະ. ໂອ້ ຄົນເອີຍ ໃສ່ຊົນລົດແລ້ວມັນຈັ່ງອັນນັ້ນ. ມື້ອື່ນນີ້ໜ້າຈະໄດ້ປູເນາະ ມື້ອື່ນເນາະ. ແມ່ນໆ. ເອີ ຈະໄດ້ປູຢູ່ມື້ອື່ນ. ມື້ອື່ນນີ້ໄດ໋. ເວົ້າງ່າຍໆທຸກຄົນເນາະ ອັນກໍຄືອັນເຮົາເຮັດຕົງມັນນີ້ຈະເປັນໄມ້ 48 ນີ້ເນາະ ກໍຄືເຮົາຕ້ອງໄດ້ ອັນໄດ້ແຖມ ເວົ້າງ່າຍໆວ່າໄດ້ແຖມໃຫ້ມັນສ່ຳກັນເນາະ. ໂດຍ ເພິ່ນຈະໃສ່ຜຽກເລັ່ງເອົາເນາະທຸກຄົນ ວ່າໃຫ້ມັນຕົງກັນເດ້ເນາະ ມັນຈັ່ງຊິບໍ່ຫຼຸບບໍ່ໂນ້ນເນາະ. ທາງຊ່າງເພິ່ນເຮັດແບບມາດຕະຖານເລີຍທຸກຄົນ. ຫັ້ນເດີ M100 ອ້າຍ ຂ້ອຍຊື້ເຜື່ອຢູ່ອັນໜຶ່ງ ເອົາໂລດ. ລົງມາແຕ່ພຸ້ນບໍ່ໄດ້ນີ້. ໂດຍ ລົງມາແຕ່ພຸ້ນ. ໄປແຕ່ວານນີ້ບໍ່ ທີ່ເຂົາ ໄປແຕ່ວານນີ້ ໄປນອນນຳນ້ອງອາເບີຍເພິ່ນ. ຄັນວ່າເພິ່ນບໍ່ໄດ້ຖົມຕີນເສົານີ້ ໜ້າຈະປູຕົງແລ້ວແຫຼະເນາະ. ໃສຊ່າງອີກຄົນໜຶ່ງເດ້ສະ? ໄປຖ່າຍ. ໂອ້ ໄປຖ່າຍເນາະ. ເອົາຕຽງແລ້ວ. ໂດຍ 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 ໂດຍ. ເລີ່ມແລ້ວທຸກຄົນເນາະ ກໍຄືທາງຊ່າງເພິ່ນປູຕົງມາແລ້ວບັດນີ້ເນາະ ຈະຍ້າຍຕົງແລ້ວ ແລ້ວເພິ່ນຈະປູແປ້ນ ແລ້ວເພິ່ນຈະແອ້ມເລີຍທຸກຄົນເນາະ ເພິ່ນວ່າ. ຈະໄດ້ຊ່າງຢູ່ຍາກເນາະ. ເອີ ບໍ່ຍາກປານໃດ ກໍພໍຢູ່ຢູ່ ພໍຢູ່ເນາະ. ຫຼຸດໃສ່ແຂ້ວອັນຜູ້ຢູ່ທາງລຸ່ມນີ້ ພໍແຫ້ງແລ້ວເນາະ ພໍແຫ້ງແລ້ວເນາະ. ໂອ້ ທຸກຄົນເອີຍ ເຮືອນປ້າໃບກໍເລີ່ມແລ້ວ ເຮືອນປ້າໃບກັບເອື້ອຍເພິ່ນເພິ່ນເນາະທຸກຄົນ. ໃສ່ກ້າງຕົວດຽວ ເອີ ລົງລຸ່ມນີ້. ຄືບໍ່ປູທາງຫຼັງກ່ອນ? ແທ້ ຜ່າມາຂ້ອຍດວງໜຶ່ງ ຜ່າມາ. ມັນບາກຍາກເນາະທຸກຄົນ ເບິ່ງທາງທາງນັ້ນ ນັ່ງຍາກ ນັ່ງຍາກເນາະ. ຢຽບສົ້ນມານີ້ ດີດຫ້ຳທາງນີ້ນີ້ ໂອ້ຍເນາະ ພໍແຫ້ງ ບໍ່ພໍແຫ້ງຢູ່ດອກ ເປັນນ້ຳຢູ່ດອກຕາງ. ກໍຄືເຂົາເຈົ້າໃສ່ເຊືອກຜຽກນີ້ທຸກຄົນເນາະ ນີ້ເຊືອກຜຽກເນາະ ມັນຈະລະອຽດດີເນາະ ມັນຈັ່ງບໍ່ຕ່ຳບໍ່ສູງ ໃຫ້ພໍດີເປະເລີຍເວລາເຮົາປູແປ້ນ. ເປັນໄດ້ຕະປູພໍຢູ່ບໍ່ຊ່າງ? ຕະປູແປດນີ້ບໍ່? ຕະປູແປດ ຕະປູຫຍັງແດ່ ພໍຢູ່ບໍ່ຕະປູ? ຕະປູ 10 ບໍ່ພໍ? ໂອ້ ຕະປູ 10 ໝົດແຫຼະທຸກຄົນເນາະ ກໍຄືເຮົາຊື້ຢ່າງລະ 2 ໂລ ມັນກະເປັນໄປບໍ່ໄດ້ເນາະທຸກຄົນ ເພາະວ່າເຮືອນຫຼັງບັກໃຫຍ່ເນາະ. ກໍຄືຕະປູ 2 ໂລ ມັນເປັນໄປບໍ່ໄດ້ເນາະ ເຮົາກໍຕ້ອງຈະໄດ້ຊື້ເພີ່ມອີກທຸກຄົນ. ຕະປູ 10 ກັບຕະປູ 8 ເນາະ ຊື້ມາເພີ່ມ ເຮົາຈະໄປຊື້ໄວ້ທຸກຄົນ. ອັນນີ້ຄືຕະປູ 6 ນຳບໍ່? ເປັນໄດອ້າຍ ອັນຕະປູ 6 ເຮົາໝົດແລ້ວ? ບໍ່ທັນໄດ້ໃສ່ເດ້ ຕະປູ 6 ຍັງ ຍັງທັນໄດ້ໃສ່ຕະປູ 6 ບໍ່ທັນໃສ່ເດ້ ບໍ່ທັນໃສ່ຕະປູ 6 ກໍຄືຕະປູ 10 ກັບຕະປູ 8 ຕະປູ 8 ເຮົາກໍບໍ່ທັນໄດ້ໃສ່ ກໍຊິພໍ. ຮະ ເລື່ອຍຄົນໃດຕົກລະ. ກໍຄືຊື້ຕະປູ 10 ມາກ່ອນເນາະ. ຫາບ່ອນນັ່ງກໍບໍ່ມີ. ຫາບ່ອນນັ່ງບໍ່ມີບໍ່? ຄືຕະປູ 10 ກັບຕະປູ 8 ເຮົາຕ້ອງໄດ້ຊື້ເພີ່ມເນາະທຸກຄົນ. ອີກຢ່າງກໍມັນຢ່າງລະ 2 ໂລເນາະ ກໍຄືຕະປູ 8 ນີ້ເຮົາຈະໃສ່ລາຍຕອກເສັ້ນໃຫ້ກັບປານນັ້ນ. ເອີ ລາຍນັ້ນຕະປູ 8 ຂາວກໍແມ່ນ ຂາວກໍແມ່ນ. ຄືຕົງເຮົາຈະເອົາໄມ້ 48 ເລີຍປູທຸກຄົນ ກໍຄືເຮົາຕ້ອງໄດ້ຮອງໄມ້ແບບນີ້ຄືວ່າຫັ້ນແຫຼະເນາະ. ຄັນບໍ່ຮອງມັນຈະບໍ່ສ່ຳກັນກັບໄມ້ໜ້າ 12 ນີ້ທຸກຄົນ. ໄມ້ 50 ໂຕນີ້ເຈົ້າຄິດວ່າພໍບໍ່ຊ່າງ? ໄມ້ຕົວໃດ? ໄມ້ອັນນີ້ແຫຼະ ໄມ້ 48 ນີ້ ເທິງຂາວພ້ອມ ເທິງອັນນັ້ນເສັ້ນ 50 ໂຕ. 50 ໂຕ ພໍແລ້ວເນາະ. ໂອ້ຍ 50 ໂຕ ມັນກໍໜ້າຈະບໍ່ພໍ. ບໍ່ພໍເນາະ ບໍ່ພໍ ບໍ່ພໍ ໃສ່ໄດ້ ໄດ້ໃສ່ໄມ້ຫຼາຍ ເສັ້ນເດ້ເນາະ. ເພາະວ່າເສັ້ນນີ້ທຸກຄົນ ຄືເສັ້ນນີ້ເນາະ ກະເຮົາຊິໄດ້ໄປສັ່ງໃໝ່ອີກ ເຮົາກະຈະໄດ້ແຈ້ງທາງເອື້ອຍນ້ອຍເພິ່ນຕື່ມອີກເນາະທຸກຄົນ. ກະຄືມີເສັ້ນ ແລະກະຕົງນີ້ ຂາວນີ້ກະໄມ້ 48 ໝົດເນາະ ມັນຈະບໍ່ພໍໄມ້ 50 ໂຕເນາະ. ໂດຍ ໂອ້ ຊ່າງເຮັດແບບພໍດີເລີຍເນາະ ຕອກລົງແບບແໜ້ນຈຽບເລີຍທຸກຄົນ. ຄືມື້ອື່ນນີ້ໜ້າຈະປູແປ້ນແລ້ວເນາະ ຄິດວ່າ. ແມ່ນ. ເພາະວ່າມື້ນີ້ເພິ່ນເຮັດຫຼາຍຢ່າງທຸກຄົນ ຄືຖົມຕີນມັນແດ່ເນາະ ແລ້ວກະປູຕົງ. ມື້ນີ້ໄດ້ປູ ມື້ອື່ນ ມື້ອື່ນໄດ້ປູແນ່ນອນເນາະ. ໂດຍ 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 ໂດຍ. ເລີ່ມຊິໄດ້ 40 ເປີເຊັນແລ້ວທຸກຄົນ. ມັນຖີ່ສ່ຳນີ້ບໍ່ຫັກດອກເນາະ. ໂອ້ຍ ບໍ່ຫັກດອກ ບໍ່ຫັກເນາະ. ຫວ່າງມັນຈັກເຊັນເກາະ? 45 45 ເນາະ. 45 ເຊັນ ກໍຄືຫ້ອງໜຶ່ງນີ້ທຸກຄົນ ກໍຄືຖືກຫົກໂຕເນາະ. ສອງຫ້ອງນີ້ກໍເປັນ 12 ແຫຼະ. ຕົວນີ້ນີ້ ບໍ່ຄ່ອຍຢຽບນີ້ເດ້. ລວມທັງຫ້ອງນີ້ກໍພໍດີເປັນ 24 ໂຕແຫຼະ ໄມ້ເນາະ ໄມ້ 50 ໂຕ ຫາ ມັນກໍເຫຼືອຢູ່ 20 ປາຍໂຕທຸກຄົນ. ກໍມັນບໍ່ພໍຢູ່ແລ້ວຄືວ່າເນາະ. ພໍແລ້ວ. ນັ່ງທາງພີ້ແມ່ໜຸ່ມ ຊິກາດໄມ້ທາງນີ້ ຢ່າໄປນັ່ງທາງນັ້ນນີ້ ໄມ້ກາດນັ່ງໂລດນີ້. ເບິ່ງຄືຕ່ຳໆ ທຸກຄົນເນາະ ບັດເຮົາຂຶ້ນມາກໍ ໂອ້ ສູງເຕີບເດ້ນີ້. ມັນຕ່ຳບໍ່ຈັກ. ສູງເຕີບ ເຮືອນປ້າໃບເພິ່ນ. ນີ້ສູງບໍ່? ສູງ ນີ້ມັນເປັນຂ້າມດິນບໍ່ໄດ້ ນີ້ມັນເປັນໄມ້ຕົ້ນຍັງບໍ່ທັນຈົບ ເນາະ. ເມືອແຕ່ລະໂມງ ແຕ່ລະມື້ຈັກໂມງຊ່າງ? 4 ໂມງ. 4 ໂມງເນາະ. 4 ໂມງຄືເລີກງານທຸກຄົນ ເພາະວ່າບ້ານເພິ່ນໄກເນາະ. ຄັນວ່າບ້ານເອງກໍຊິເຮັດຈົນຄ່ຳພຸ້ນແຫຼະເນາະ ແຕ່ວ່າບ້ານມັນໄກ ກໍເລີຍອັນເລີກແຕ່ 4 ໂມງ. ຍັງອີກໂຕໜຶ່ງເນາະ ກໍສຳເລັດທາງນີ້ເນາະ. ສຳເລັດສຸດສິ້ນທຸກຄົນ. ໂອ້ ຢູ່ຍາກເນາະເຈົ້າເນາະ. ໃຫ້ເພິ່ນກາດໄມ້ໃຫ້ອີກຕົ້ນໜຶ່ງ. ທາງນັ້ນທຸກຄົນ ຄືຍາກແຮງເນາະ ເບິ່ງຄັກແຫຼະ. ຍາກແຮງອີ່ຫຼີທາງນີ້. ໂອ້ຍ ເຮົາໄດ້ບັກເນາະ. ເຮີ້ຍ ເຮົາໄດ້ບັກລົງແລ້ວມັນຍາກ. ໂອ້ຍ ຄືສັ່ງໄມ້ນີ້ ເຮົາຊິສັ່ງໃຫ້ມັນພໍບາດດຽວນີ້ເປັນໄປບໍ່ໄດ້ເນາະ ເພາະວ່າເຮົາບໍ່ຮູ້ວ່າທັງໝົດເທົ່າໃດເທົ່າໃດແມ່ນບໍ່? ໂດຍ ສັ່ງໃຫ້ມັນແລ້ວບາດດຽວບໍ່ໄດ້ທຸກຄົນ ສັ່ງມາເພີ່ມເນາະ. ກໍຄືຊີຍົວຂາ ພວກຊີຍົວນີ້ສັ່ງມາບາດນີ້ໜ້າຈະພໍເລີຍເນາະ ໄມ້ໃຫຍ່ນີ້ເນາະ. ໂດຍ ຍັງບໍ່ທັນໄດ້ຮູ້ຈັກເນາະ. ໂດຍ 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 ແມ່ນ ມື້ນີ້ກໍບ່າວສັນຍາມາອັບເດດເນາະທຸກຄົນ ກໍຄື EP 3 ກໍວ່າແມ່ນເນາະ. ນີ້ ໄມ້ໂຕນີ້ ມື້ທີສອງທຸກຄົນ ໄມ້ໂຕນີ້ ມື້ທີສອງເນາະ. ກໍຄືມື້ວານນີ້ເພິ່ນຕັ້ງຂຶ້ນມື້ທີສອງນີ້ ຍ້າຍຕົງເລີຍນີ້ທຸກຄົນ ກໍຄືຊ່າງສີ່ຄົນກໍໄວເຕີບ. ໂອ້ ສະບາຍເນາະ ແບບຕີເອົາບາດດຽວເລີຍເນາະ. ຊັ້ນໄດ້ຊິວ່າຊ່າງເນາະ. ບໍ່ຕີງບໍ່? ເອີ ມານະງານເອົາ ລົງຕົວນີ້ເດີ ເຮີ້ຍ ນີ້. ໂອ້ ຈະງັດອັນນີ້ອອກບໍ່? ແມ່ນ ງັດໄມ້ສີ່ແປນອອກເນາະ. ມັນດະ ແມ່ນທຸກຄົນ ມັນດະເນາະ. ທາງນັ້ນໄດ້ຈັກຫວ່າງແລ້ວຊ່າງ? ໄດ້ສີ່ຫວ່າງ. ສີ່ຫວ່າງແຫຼະ. ສີ່ຫວ່າງແຫຼະ ມັນຍາກອີ່ຫຼີທາງນີ້. ມັນຍາກເນາະ. ທາງນີ້ຍາກກວ່າໝູ່. ທາງນີ້ຈະງ່າຍກວ່າເນາະ. ແມ່ນ ໄມ້ງັດມັນບໍ່ນະ? ມັນ ເລີ່ມຊິແລ້ວແລ້ວ ຍ້າຍຕົງເນາະທຸກຄົນເນາະ. ກໍຄືເພິ່ນຍ້າຍທາງນີ້ກະ ບ່າວສັນຍາຊິເວົ້າສູ່ຟັງເນາະທຸກຄົນ ກໍຄືຫ້ອງໜຶ່ງນີ້ມີຫົກໂຕ ກໍມີສອງຫ້ອງ ໄມ້ມັນບໍ່ເຖິງທຸກຄົນ ກໍເປັນ 12 ເນາະ. ກໍຄືໄມ້ມັນສັ້ນທຸກຄົນນີ້ເນາະ ໄມ້ມັນບໍ່ເຖິງ ກໍຄື 12 ເປັນສອງຫ້ອງນີ້ 12 ແລ້ວກໍໄປບວກກັບທາງນັ້ນເນາະທຸກຄົນ ກໍຄືເປັນ 24 ໂຕໄມ້. ບາດນີ້ເຮົາມາເຮັດອັນນີ້ແດ່ ເຮົາມາເຮັດອັນໄມ້ເສີມນີ້ແດ່ ມັນກໍຈະໝົດໄປເນາະທຸກຄົນ ໄມ້ສີ່ແປດ ເພາະວ່າບ່າວສັນຍາສັ່ງມາກັບບ່າວຫຼ້າ 50 ໂຕ ອາດຈະບໍ່ພໍເອື້ອຍນ້ອຍເອີຍ ເຮົາຕ້ອງໄດ້ສັ່ງໃໝ່ອີກເທື່ອໜຶ່ງ. ແຕ່ວ່າມື້ອື່ນນີ້ໜ້າຈະໄດ້ປູແປ້ນແນ່ນອນ. ສ້າງຫຼາຍຄົນໄວ້ຢູ່ທຸກຄົນເນາະ. ນີ້ ເອົາມາ ເອົາມາ ພໍ່ເຖົ້າມາ ຄ້ອນໂຕມັນຈະ ຄ້ອນເຫຼັກເຮົາບໍ່? ຄ້ອນເຫຼັກນີ້ມັນຄັກຢູ່ ມັນເຈັບມື ເອົາ. ບໍ່ຖືມາດອກ ບໍ່ຖືມາດອກ ມັນບໍ່ຄັກ. ຂຶ້ນແລ້ວ ພໍດີເປັນຊາບເລີຍ ສ້າງບັດນີ້ເນາະ ກໍເລີ່ມໄວເດ້ທຸກຄົນ. ບໍ່ມີຊ່າງໝູ່ ເພາະວ່າ ເອົາແປ້ນຂຶ້ນນຳນີ້ມັນຈະງ່າຍໄດ໋ ງ່າຍມຸງຢູ່. ແມ່ນໆ ໃສ່ຕົ້ນຕ້ອງເອົາຂຶ້ນກ່ອນ. ແມ່ນ ໃສ່ຮອດຫ້ອງນັ້ນກ່ອນເນາະ ຈະເອົາຂຶ້ນໄປນຳມັນຈະງ່າຍ. ເຕັມຫ້ອງຕົວນີ້ເອົາໄປ ໄປ. ເອົາ ທຸກຄົນ ຫຼັງຈາກນີ້ເຮົາກະຊິໄດ້ໄປຊື້ຕະປຸງຕະປູເນາະ ກະຄືຕະປູນີ້ຕະປູ 10 ເນາະ. ເອີ 10 ກັບ ກັບ 8 ຢ່າງລະ 2 ໂລກ່ອນເນາະ. ຕະປູ 10 ນີ້ເອົາຮອດບໍ່ 2 ໂລ ຄິດວ່າ? ເຮີ້ຍ ພໍ 2 ໂລໄດ້ບໍ່? ເອົາບໍ່? ຮອດບໍ່ 2 ໂລ ຕະປູ 10 ຫຼືວ່າໂລໜຶ່ງ? ເອີ 2 ໂລນີ້ແຫຼະ ມັນກໍຍັງຊິໄດ້ໃສ່ເສີມຫຼາຍຢ່າງ ເພາະວ່າເສົາດອກເສົາດັງເນາະ. ເອີ ແມ່ນທຸກຄົນ. 150 ເຮົາຊິໄດ້ໄປຊື້ ບໍ່ໄດ້ຫຼາຍເດ້ ມັນໜັກ ໂດຍ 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 ເຮົາຈະໄດ້ໄປຊື້ຕະປູມາເພີ່ມກ່ອນທຸກຄົນເນາະ ກໍຄືພຸ້ນແຫຼະ ຢູ່ຕາໂນ້ນພຸ້ນແຫຼະເນາະ ຕະປູບໍ່ຄົບທຸກຄົນ. ເອົ້າ ທຸກຄົນ ຄລິບນີ້ກໍບໍ່ມີຫຍັງຫຼາຍເນາະ ບ່າວສັນຍາຊິອັບເດດໃຫ້ເບິ່ງຕື່ມອີກ ບ່າວສັນຍາຊິໄດ້ໄປຊື້ຕະປົງຕະປູກ່ອນ ຄືມັນຍັງບໍ່ຄົບຫຼາຍຢ່າງທຸກຄົນເນາະ. ຈັ່ງໃດກໍຝາກໄປຕິດຕາມຄລິບຕໍ່ໄປທຸກຄົນ. ຄລິບນີ້ກໍຊິໄດ້ຈົບຄລິບພຽງເທົ່ານີ້ແຫຼະເນາະ. ຂໍກ່າວຄຳວ່າສະບາຍດີ ສະບາຍດີທຸກຄົນ.